ສະບາຍດີ ມື້ແລກທີ່ຕ້ອງນອນຄົນດຽວ. ມື້ແລກຢູ່ກັບຄວາມວ່າງເປົ່າ ທີ່ນອນນ້ອງກະວ່າງເປົ່າ ຈາກທີ່ເຄີຍເຂົ້າມາແລ້ວກະມີສຽງເນາະ ແຕ່ຕອນນີ້ກະງຽບ. ຂ້ອຍກະຫາກະເລີກງານເນາະ. ກະເມົາແຫຼະພີ່ນ້ອງ ມື້ນີ້ເປັນມື້ແລກທີ່ຢູ່ຄົນດຽວ ນອນຄົນດຽວ ກິນຄົນດຽວ. ມື້ນີ້ເຂົ້າເຮົາກະບໍ່ທັນຫິວເນາະ ບໍ່ຢາກປານໃດ ເພາະວ່າຢູ່ຄົນດຽວບໍ່ຄ່ອຍຊິກິນປານໃດ ເຖິງກິນມັນກະບໍ່ຄ່ອຍແຊບເນາະພີ່ນ້ອງ ເພາະວ່າເຮົາຢູ່ຄົນດຽວເລີຍ ກິນຫຍັງກະແລ້ວໄປ. ເຮົາກໍຍັງເຂັ້ມແຂງ ແລະ ອົດທົນ ແລະ ກໍຕ້ອງສູ້ຕໍ່ໄປເໝືອນເດີມ. ຊິລອງອົດທົນຢູ່ສັກເດືອນໜຶ່ງພີ່ນ້ອງ ເດືອນໜຶ່ງເຄຍທຸກຢ່າງໃຫ້ມັນຈົບແລ້ວ ອາດຊິກັບບ້ານ ເຄຍຂັ້ນນັ້ນຂັ້ນນີ້ມັນຈົບ ເຮົາກໍຊິໄດ້ກັບ ອາດຊິກັບໄປຫາພໍ່ແມ່ນ້ອງເນາະ ຄືຊິໄປຖ່າຍຄລິບຢູ່ບ້ານຫັ້ນແຫຼະ. ແຕ່ນີ້ເຮົາກໍຊິກັບປຸບປັບມັນກໍກັບບໍ່ໄດ້ເນາະ ມັນຊິໄປປຸບປັບມັນກໍບໍ່ທັນຊິຮູ້ວ່າຊິເຮັດຈັ່ງໃດ ຊິເອົາແນວໃດຈັ່ງຊີ້ນະ. ແບບນີ້ມັນ ຂອງແນວນີ້ມັນຕ້ອງໃຊ້ເວລາ ຕ້ອງອົດກ່ອນອີກນິດໜຶ່ງ ອີກອຶດໃຈໜຶ່ງເນາະ. ແຕ່ເວົ້າເລື່ອງຢູ່ໄດ້ບໍ່ ອາດຊິຢູ່ໄດ້ ອາດຊິຢູ່ໄດ້ເນາະ ເພາະວ່າເຄີຍຢູ່ຄົນດຽວມາແຕ່ດົນແລ້ວ ແຕ່ເຫິງແລ້ວ ຢູ່ຈົນຊິນນະ ດຽວດົນໆໄປເຮົາກໍຊິນ ຊິນກັບການຢູ່ຄົນດຽວ ຢູ່ແບບບໍ່ມີໃຜວຸ່ນວາຍ ດຽວເຮົາກໍຊິນ. ຫ້ອງກະຊິວ່າງເປົ່າ ກະຊິເວົ້າແຕ່ກັບໂທລະສັບນີ້ແຫຼະພີ່ນ້ອງ ກະຊິເວົ້າແຕ່ກັບວິດີໂອ ຄລິບກະບໍ່ຈັກຊິເຮັດຄລິບອີ່ຫຍັງ ຊິເຮັດຄລິບກ່ຽວກັບອາຫານກະບໍ່ມີຄົນຖືກ້ອງໃຫ້ພີ່ນ້ອງເອີຍ ຖ່າຍຄົນດຽວກະຖ່າຍບໍ່ໄດ້ ເຮັດບໍ່ໄດ້. ອາດຊິລອງເບິ່ງເນາະ ບາງເທື່ອຖ້າມີອຸປະກອນດີໆ ກໍຊິໄຄຢູ່ດອກເນາະ ຖ່າຍຄົນດຽວໄດ້ ແຕ່ເຮົາໃຊ້ໂທລະສັບມືຖື. ດຽວເຮົາກໍຊິນໃນການຢູ່ຄົນດຽວ ດຽວເຮົາກໍຊິນໃນການຢູ່ຄົນດຽວ. ຊິເຮັດຄລິບໄປກ່ຽວໄປທ່ຽວກະບໍ່ຄ່ອຍໄດ້ໄປທ່ຽວໃສເນາະພີ່ນ້ອງ ເພາະວ່າບໍ່ຄ່ອຍໄດ້ໄປໃສໂດນລະ. ຜູ້ໃດມາເຮັດງານຢູ່ໄທເປັນລູກນ້ອງເຂົານະ ຊິຮູ້ວ່າບໍ່ຄ່ອຍໄດ້ໄປໃສຫຼອກ ຖ້າເຮັດງານ ບໍ່ມີເວລາໄປທ່ຽວ ໄປຫຼິ້ນໃສ. ເຮັດຄລິບກະຊິມີແຕ່ຫັ້ນນັ້ນ ອາດຊິລົງເທື່ອໜຶ່ງເນາະ ມີຫຍັງກະຊິ ບາງທີກະຊິລົງເລັກໆນ້ອຍໆ ຖ້າມີໂອກາດໄດ້ເອົາລົງກະຊິເອົາລົງເນາະພີ່ນ້ອງ ກະຊິພະຍາຍາມເອົາລົງ ເອົາຄລິບລົງ. ພື່ອໃຫ້ໄດ້ຜ່ານກົດຢູທູບໄວໆເນາະ. ອັນນີ້ເຮົາກໍຍັງຫຼາຍເພື່ອຊິໄດ້ຜ່ານກົດຢູທູບ. ຖ້າບໍ່ມີຄລິບລົງກໍແຮ່ງຍາກທີ່ຊິຜ່ານ. ຖ້າຜູ້ໃດຢາກໃຫ້ເຮັດຄລິບກ່ຽວກັບຫຍັງກໍເມັ້ນມາໄດ້ເດີພີ່ນ້ອງ ບອກໄດ້ ແລ້ວກໍຄອມເມັນຕິຕຽນຫຍັງໄດ້ທຸກຢ່າງ. ຢ່າງໜ້ອຍກໍເປັນເພື່ອນຄຸຍເນາະ ໃນຄອມເມັນ ສາວລາວເວົ້າໄທ. ຊື່ກໍຍັງຊິເປັນຄືເກົ່າເນາະພີ່ນ້ອງ ເຮົາຍັງຊິເປັນຊື່ແບບນີ້ຢູ່. ດຽວກໍຊິໄປອາບນ້ຳພີ່ນ້ອງ ອາບນ້ຳແລ້ວກໍຊິມາຟັງທຳມະນອນເນາະ. ຖາມວ່າເຫງົາໄໝ? ເຫງົາເນາະ ໄມ່ມີໃຄ ເວົ້າໄທ ບໍ່ມີໃຜບໍ່ເຫງົາ ບໍ່ມີໃຜທີ່ຊິແບບບໍ່ໃຈຮ້າຍເນາະ ຢູ່ຄົນດຽວ. ແຕ່ເຮົາຖ່າຍກ້ອງເຮົາກະຍິ້ມ. ບໍ່ມີໃຜບໍ່ເຫງົາດອກເນາະພີ່ນ້ອງ ແລກໆເປັນຈັ່ງຊີ້ແຫຼະ ເຮົາຕ້ອງອົດທົນ. ດຽວຖ້າມີໂອກາດກະຊິມາເວົ້າເລື່ອງການໃຊ້ຊີວິດຂອງຊາວລາວເນາະ ຕັ້ງແຕ່ຂຶ້ນມາກຸງເທບທຳອິດ ຈົນຮອດມື້ນີ້ ມີໂອກາດກະຊິມາເລົ່າ ກະຄືຊິມາເລົ່າເລື່ອງຂອງຊາວລາວນີ້ລະ ຊິໄດ້ມີແຕ່ຄລິບແບບນີ້ຢູ່ໃນເວລາເດືອນໜຶ່ງນີ້ລະ ວ່າຢູ່ກຸງເທບເປັນແນວໃດ ຊີວິດແນວໃດ ຢູ່ເຄີຍຜ່ານຫຍັງມາແດ່ ຄວາມທຸກ ຄວາມລຳບາກ ແຕ່ຕອນນີ້ກໍຍັງລຳບາກຢູ່ຄືເກົ່າ. ຝາກໄວ້ແຄ່ພຽງເທົ່ານີ້ເນາະພີ່ນ້ອງ ກະຊິຂໍໂຕອຳລາທຸກຄົນ ອາດຊິບໍ່ເປັນສາລະອີ່ຫຍັງ ບໍ່ເປັນຕາເບິ່ງ ແຕ່ກະຝາກກົດໄລກົດຕິດຕາມແດ່ເດີເນາະ ໃຫ້ກຳລັງໃຈຊາວລາວໃນການເຮັດຄລິບຕໍ່ໆໄປ. ຂອບຄຸນກຳລັງໃຈ ແລ້ວກະຄວາມຄິດເຫັນ. ຂອບຄຸນທຸກໆຄົນທີ່ເຂົ້າມາເບິ່ງຄລິບນີ້ເດີຈ້າ. ນີ້ຊາວລາວກໍຊິໄປອາບນ້ຳນອນເນາະ. ສະບາຍດີທຸກຄົນເດີ.